ວິດີໂອນີ້ຈະແນະນຳໃຫ້ທ່ານກະກຽມຄວາມພ້ອມກ່ອນເດີນທາງໄປເຮັດວຽກຢູ່ປະເທດໄທ. ທ່ານຈະຮັບຮູ້ກ່ຽວກັບສິດ ແລະ ຜົນປະໂຫຍດໃນການເຮັດວຽກແບບຖືກຕ້ອງຢູ່ປະເທດໄທ, ເພື່ອໃຫ້ທ່ານໄດ້ຮັບການປົກປ້ອງ ແລະ ຄຸ້ມຄອງຕາມລະບຽບກົດໝາຍ. ພ້ອມນັ້ນກໍຈະໄດ້ແນະນຳສິ່ງທ້າທາຍຕ່າງໆ ທີ່ອາດຈະເກີດຂຶ້ນຖ້າຫາກທ່ານລະເມີດລະບຽບກົດໝາຍ. ໄລຍະເວລາຂອງການອະນຸຍາດເຮັດວຽກ ຫຼື ການຈ້າງງານ. ການໄປເຮັດວຽກຢູ່ປະເທດໄທຕາມລະບົບ MOU ຈະມີກຳນົດເວລາ 2 ປີ ແລະ ສາມາດຕໍ່ໄດ້ອີກ 2 ປີ, ລວມເປັນ 4 ປີ. ເມື່ອວີຊາໃກ້ຈະໝົດອາຍຸ, ຜູ້ອອກແຮງງານສາມາດຮ້ອງຂໍເພື່ອຕໍ່ອາຍຸພາຍໃນ 30 ວັນກ່ອນໝົດອາຍຸ. ຖ້າວີຊາໝົດອາຍຸກ່ອນການຕໍ່ອາຍຸ, ຜູ້ອອກແຮງງານຈະຖືກປັບໃໝເປັນຈຳນວນເງິນ 500 ບາດຕໍ່ມື້, ສູງສຸດ 20,000 ບາດ. ຖ້າໝົດອາຍຸເກີນ 30 ວັນ, ຈະບໍ່ສາມາດໄດ້ຮັບອະນຸມັດຕໍ່ອາຍຸອີກ. ຜູ້ອອກແຮງງານຈະຕ້ອງຈ່າຍຄ່າເຮັດວີຊາໃໝ່ເພີ່ມອີກ 500 ບາດ. ເມື່ອເຮັດວຽກຄົບ 4 ປີແລ້ວ, ຜູ້ອອກແຮງງານຈະຕ້ອງກັບຄືນ ສປປ ລາວ ແລ້ວເລີ່ມຂະບວນການແລ່ນເອກະສານຄືນໃໝ່ໝົດ. ເວລາເຮັດວຽກ ແລະ ການເຮັດວຽກລ່ວງເວລາ. ມາດຕະຖານເວລາເຮັດວຽກແມ່ນມື້ລະ 8 ຊົ່ວໂມງ, 6 ມື້ຕໍ່ອາທິດ, ພັກຜ່ອນ 1 ຊົ່ວໂມງຫຼັງຈາກເຮັດວຽກຕໍ່ເນື່ອງ 5 ຊົ່ວໂມງ. ເຮັດວຽກລ່ວງເວລາບໍ່ຄວນເກີນ 36 ຊົ່ວໂມງ. ການເຮັດວຽກລ່ວງເວລາແມ່ນຄິດໄລ່ຄ່າແຮງງານເພີ່ມເປັນຊົ່ວໂມງ, ເຊິ່ງແມ່ນ 1.5 ເທົ່າຂອງຄ່າຈ້າງແຮງງານຕໍ່ຊົ່ວໂມງ. ຄ່າແຮງງານ ແລະ ປະກັນສັງຄົມ. ຄ່າແຮງງານຂັ້ນຕ່ຳແມ່ນ 337 ເຖິງ 400 ບາດຕໍ່ມື້, ເຊິ່ງແຕ່ລະແຂວງຈະກຳນົດຄ່າແຮງຂັ້ນຕ່ຳແຕກຕ່າງກັນ ແລະ ມີການປ່ຽນແປງແຕ່ລະໄລຍະ ຕາມການແຈ້ງການຂອງກະຊວງແຮງງານແຫ່ງລາຊະອານາຈັກໄທ. ການເຂົ້າປະກັນສັງຄົມ. ຜູ້ອອກແຮງງານທຸກຄົນທີ່ເຮັດວຽກຢູ່ປະເທດໄທ ຈະຕ້ອງໄດ້ເຂົ້າເປັນສະມາຊິກປະກັນສັງຄົມ, ໂດຍຈະມີການປະກອບສ່ວນລະຫວ່າງນາຍຈ້າງ ແລະ ຜູ້ອອກແຮງງານ, ນາຍຈ້າງ 5 ເປີເຊັນຂອງເງິນຄ່າຈ້າງ ແລະ ຜູ້ອອກແຮງງານ 2.75 ເປີເຊັນຂອງເງິນຄ່າຈ້າງ, ເຊິ່ງສາມາດນຳໃຊ້ໄດ້ຫຼັງຈາກປະກອບສ່ວນຕໍ່ເນື່ອງ 3 ເດືອນຂຶ້ນໄປ. ສຳລັບໄລຍະ 3 ເດືອນກ່ອນທີ່ຈະສາມາດນຳໃຊ້ສິດປະກັນສັງຄົມນັ້ນ, ບໍລິສັດຈັດຫາງານຈະໄດ້ຊື້ປະກັນສຸຂະພາບໃຫ້ແຮງງານທຸກຄົນ ກ່ອນເດີນທາງໄປເຮັດວຽກຢູ່ປະເທດໄທ, ມູນຄ່າ 990 ບາດ, ເຊິ່ງສາມາດຄຸ້ມຄອງໄດ້ 6 ເດືອນ. ການກະກຽມກ່ອນການເດີນທາງ. ກະເປົາເດີນທາງໃຫ້ກະກຽມເອົາເຄື່ອງນຸ່ງ, ເຄື່ອງໃຊ້ສ່ວນໂຕທີ່ຈຳເປັນ, ຢາປົວສຸຂະພາບ, ອາຫານແຫ້ງ. ການກະກຽມ ແລະ ການແຈ້ງເອກະສານໃນການເດີນທາງ, ບໍລິສັດຈັດຫາງານຈະເປັນຜູ້ດຳເນີນໃຫ້ ແລະ ໄປສົ່ງຂ້າມດ່ານ. ພາຍຫຼັງທີ່ຂ້າມດ່ານໄປແລ້ວ, ແຮງງານທຸກຄົນຈະໄດ້ເຂົ້າໄປຝຶກອົບຮົມ, ກວດສຸຂະພາບ, ອອກບັດແຮງງານຕ່າງດ້າວ, ບັນທຶກຂໍ້ມູນຕ່າງໆ ທີ່ສູນແລກຮັບເຂົ້າເຮັດວຽກ ແລະ ສິ້ນສຸດການຈ້າງງານ ທີ່ຈັງຫວັດໜອງຄາຍ ຫຼື ມຸກດາຫານ. ຫຼັງຈາກນັ້ນ, ບໍລິສັດຈັດຫາງານກໍຈະນຳສົ່ງແຮງງານທຸກຄົນໄປຫານາຍຈ້າງ. ຄວນເອົາໃຈໃສ່ບໍ່ຮັບຝາກເຄື່ອງຈາກຄົນຮູ້ຈັກ ຫຼື ບໍ່ຮູ້ຈັກ, ແຕ່ຖ້າຈະຮັບຝາກກໍຕ້ອງກວດເບິ່ງໃຫ້ລະອຽດ, ໃຫ້ຮູ້ວ່າແມ່ນເຄື່ອງຫຍັງ, ເພາະອາດຈະເປັນສິ່ງຜິດກົດໝາຍ ຫຼື ເຮັດໃຫ້ຖືກປັບໃໝ ແລະ ຖືກຈັບໄດ້. ພາສາ, ສາສະໜາ ແລະ ວັດທະນະທຳ. ການສື່ສານກັບໝູ່ຮ່ວມງານ ຫຼື ນາຍຈ້າງ ຕ້ອງໃຊ້ນ້ຳສຽງທີ່ສຸພາບ, ບໍ່ຄວນໃຊ້ນ້ຳສຽງໃຈຮ້າຍ ຫຼື ເວົ້າດັງເກີນຂອບເຂດ. ຄວນຮຽນຮູ້ເພີ່ມເຕີມການໃຊ້ຄຳສັບໃນການເຮັດວຽກ. ເຖິງວ່າພາສາລາວ ແລະ ພາສາໄທຈະຄ້າຍຄືກັນຫຼາຍ, ແຕ່ບາງຄຳສັບກໍມີຄວາມໝາຍແຕກຕ່າງກັນ, ເຊິ່ງອາດຈະເຮັດໃຫ້ການສື່ສານມີຄວາມຜິດພາດໄດ້. ແນະນຳໃຫ້ເວົ້າຄຸນກ່ອນຊື່ຂອງເຂົາເຈົ້າ, ໝາຍເຖິງທ່ານ, ເຊິ່ງຖືວ່າເປັນຄວາມສຸພາບ ແລະ ໃຫ້ການເຄົາລົບ. ຄວນສະແດງຄວາມເຄົາລົບຕໍ່ຜູ້ສູງອາຍຸ ຫຼື ເພື່ອນຮ່ວມງານ, ໂດຍສະເພາະຢູ່ໃນສະຖານທີ່ເຮັດວຽກ. ບໍ່ຄວນສະແດງຄວາມແຂງກະດ້າງອອກມາ, ໃຫ້ສະແດງຄວາມສຸພາບ, ນອບນ້ອມ ແລະ ຍິ້ມແຍ້ມແຈ່ມໃສ, ເພື່ອເຮັດໃຫ້ເພື່ອນຮ່ວມງານ ຫຼື ນາຍຈ້າງຮັກແພງ, ເຊິ່ງຈະເຮັດໃຫ້ການເຮັດວຽກມີບັນຍາກາດທີ່ດີ. ປະເທດໄທແມ່ນປົກຄອງໂດຍລະບົບລາຊາທິປະໄຕ, ສະນັ້ນ ການຕຳໜິວິຈານ, ໝິ່ນປະໝາດ ຫຼື ຄຸກຄາມສະມາຊິກຄອບຄົວເຊື້ອພະລາຊະວົງ ເປັນການກະທຳທີ່ຜິດກົດໝາຍ, ຫ້າມປະຕິບັດເດັດຂາດ. ຄົນໄທປະມານ 95 ເປີເຊັນແມ່ນນັບຖືສາສະໜາພຸດ, ເຊິ່ງການປະຕິບັດບາງຢ່າງກໍຄືກັນ ແລະ ບາງຢ່າງກໍມີຄວາມແຕກຕ່າງກັນ. ບາງຄັ້ງຫາກປະເຊີນກັບສະຖານະການທີ່ບໍ່ຄຸ້ນເຄີຍ ຫຼື ບໍ່ຮູ້ວ່າຈະຖືກຍອມຮັບຈາກສັງຄົມໄທບໍ່, ໃຫ້ຟັງ, ສັງເກດການ ແລະ ມີສະຕິ. ໃນເວລາທີ່ໄດ້ຍິນເພງຊາດຢູ່ຕາມສະຖານທີ່ສາທາລະນະຕ່າງໆ, ໃຫ້ລຸກຢືນເຄົາລົບ, ເຊິ່ງເປັນການປະຕິບັດປົກກະຕິຂອງຄົນໄທ. ສະພາບການເຮັດວຽກ. ການເຮັດວຽກຢູ່ປະເທດໄທຈະມີຄວາມແຕກຕ່າງຈາກການເຮັດວຽກຢູ່ລາວ, ໂດຍສະເພາະການເຮັດວຽກທີ່ຢູ່ໃນໂຮງຈັກໂຮງງານຕ່າງໆ, ເຊິ່ງຈະຕ້ອງປະຕິບັດຕາມເວລາທີ່ນາຍຈ້າງກຳນົດໄວ້ຢ່າງເຄັ່ງຄັດ. ຄວນໄປຮອດສະຖານທີ່ເຮັດວຽກກ່ອນ 5 ເຖິງ 10 ນາທີ ເພື່ອກຽມຄວາມພ້ອມກ່ອນເວລາເລີ່ມວຽກ. ສິດທິພື້ນຖານໃນການເຮັດວຽກຢູ່ປະເທດໄທມີດັ່ງນີ້. ໜຶ່ງ, ໄດ້ຮັບຄ່າແຮງງານ ຫຼື ເງິນເດືອນ ແລະ ສະພາບການເຮັດວຽກເທົ່າທຽມກັບແຮງງານຂອງປະເທດໄທ, ລວມທັງການໄດ້ຮັບຄ່າແຮງງານຂັ້ນຕ່ຳ. ສອງ, ການເຮັດວຽກໃນສະພາບແວດລ້ອມທີ່ປອດໄພ, ປາສະຈາກຄວາມຮຸນແຮງ, ການລ່ວງລະເມີດ, ການນາບຂູ່ ແລະ ຄວາມສ່ຽງຕໍ່ສຸຂະພາບ. ສາມ, ມີຊົ່ວໂມງເຮັດວຽກ ແລະ ວັນພັກຕາມກົດໝາຍຂອງປະເທດໄທ. ສີ່, ໃນເວລາພັກສາມາດເດີນທາງອອກນອກສະຖານທີ່ເຮັດວຽກໄດ້. ຫ້າ, ເຂົ້າເປັນສະມາຊິກປະກັນສັງຄົມ, ໄດ້ຮັບເງິນອຸດໜູນ ແລະ ສາມາດເຂົ້າຮັບການປິ່ນປົວໃນກໍລະນີເຈັບເປັນ ຕາມກົດໝາຍຂອງປະເທດໄທ. ຫົກ, ແຮງງານມີສິດເກັບຮັກສາໜັງສືຜ່ານແດນ ແລະ ເອກະສານສຳຄັນຕ່າງໆໄວ້ກັບຕົນເອງໄດ້, ເຊິ່ງນາຍຈ້າງບໍ່ມີສິດຍຶດໜັງສືເຫຼົ່ານັ້ນ. ແຕ່ແຮງງານສາມາດຝາກເອກະສານສຳຄັນໄວ້ກັບນາຍຈ້າງໄດ້ ເພື່ອເກັບຮັກສາ ແລະ ສາມາດເຂົ້າເຖິງເອກະສານດັ່ງກ່າວໄດ້ຕະຫຼອດເວລາ. ເຈັດ, ແຮງງານສາມາດລາອອກ ຫຼື ປ່ຽນນາຍຈ້າງໄດ້, ແຕ່ຕ້ອງແຈ້ງບໍລິສັດຈັດຫາງານທີ່ຈັດສົ່ງໄປ ເພື່ອດຳເນີນເອກະສານຄືນໃໝ່ໃຫ້ຖືກຕ້ອງ. ບໍ່ດັ່ງນັ້ນ, ທ່ານຈະກາຍເປັນແຮງງານທີ່ຜິດກົດໝາຍ ແລະ ຈະເສຍສິດຜົນປະໂຫຍດທີ່ຈະໄດ້ຮັບທັງໝົດ. ສິ່ງທີ່ນາຍຈ້າງບໍ່ສາມາດປະຕິບັດກັບແຮງງານໄດ້ມີດັ່ງນີ້: ທຳຮ້າຍ, ນາບຂູ່, ລ່ວງລະເມີດ, ບັງຄັບໃຫ້ເຮັດວຽກທີ່ແຮງງານບໍ່ເຕັມໃຈ, ສະໜອງສະຖານທີ່ເຮັດວຽກທີ່ບໍ່ປອດໄພ, ສັບປ່ຽນສັນຍາ, ປ່ຽນແປງເນື້ອຫາໃນສັນຍາ ແລະ ຍົກເລີກສັນຍາໂດຍບໍ່ແຈ້ງໃຫ້ແຮງງານຮັບຊາບ ຫຼື ບີບບັງຄັບໃຫ້ເຊັນສັນຍາສະບັບໃໝ່ທີ່ມີເງື່ອນໄຂໜ້ອຍກວ່າສະບັບເດີມ ຫຼື ມີໜີ້ໂດຍບໍ່ຮູ້ຕົວ ຫຼື ບໍ່ລະບຸໄວ້ໃນສັນຍາ, ເລື່ອນວັນກຳນົດການຈ່າຍເງິນເດືອນ, ຫັກເງິນເດືອນໂດຍບໍ່ມີເຫດຜົນ, ໂຈະການຈ່າຍເງິນເດືອນໂດຍບໍ່ຖືກກົດໝາຍ ແລະ ບໍ່ກົງກັບສັນຍາແຮງງານ, ກັກໜັງສືຜ່ານແດນ ຫຼື ເອກະສານສຳຄັນ ເພື່ອໃຫ້ແຮງງານເຮັດວຽກໜັກຂຶ້ນ, ຈຳກັດການເຄື່ອນໄຫວຂອງຜູ້ອອກແຮງງານ ຫຼື ກັກຂັງບໍລິເວນໃຫ້ຢູ່ແຕ່ບ່ອນເຮັດວຽກ. ການຕິດຕໍ່ຂໍຄວາມຊ່ວຍເຫຼືອໃນເວລາສຸກເສີນ, ໂທຫາສາຍດ່ວນ 1546, ຕິດຕໍ່ຫາກົມປົກປ້ອງ ແລະ ສະຫວັດດີການແຮງງານປະຈຳບາງກອກ ເພື່ອແຈ້ງເຫດກ່ຽວກັບການປົກປ້ອງແຮງງານ, ຄ່າຈ້າງແຮງງານ, ວັນພັກ, ວັນພັກປະຈຳປີ, ເງື່ອນໄຂການເຮັດວຽກ, ບັນຫາການບັງຄັບໃຊ້ແຮງງານ. ສະຫຼຸບ, ກ່ອນຈະສາມາດໄປເຮັດວຽກຢູ່ປະເທດໄທແບບຖືກຕ້ອງໄດ້, ຜູ້ອອກແຮງງານຈະຕ້ອງຮູ້ກ່ຽວກັບຂັ້ນຕອນການຈ້າງງານ ຫຼື ຂັ້ນຕອນການສະໝັກວຽກ, ກຳຂໍ້ມູນກ່ຽວກັບເອກະສານໃຫ້ໄດ້, ສ້າງຄວາມເຂົ້າໃຈກ່ຽວກັບສັນຍາຕ່າງໆ, ຄົ້ນຄວ້າ ແລະ ເອົາໃຈໃສ່ຕໍ່ສິດຜົນປະໂຫຍດຂອງຕົນ, ຊອກຫາຊ່ອງທາງການຂໍຄວາມຊ່ວຍເຫຼືອ. ສິ່ງທີ່ກ່າວມາທັງໝົດນີ້ ສາມາດສອບຖາມຂໍ້ມູນ ແລະ ລາຍລະອຽດຕ່າງໆ ໄດ້ຈາກກົມການຈັດຫາງານ, ສາມາດຕິດຕໍ່ທີ່ເບີ 021 2177 38.